ກາບສະບາຍດີ ສະຫວັດດີຈ້າ ມື້ນີ້ມາພົບກັບຊ່ອງນ້ອງພອຍສາວນາດີຄືເກົ່າເນາະ. ມື້ນີ້ນ້ອງພອຍກະຊິມີເລື່ອງລາວມາຖ່າຍວິຖີຊີວິດໃຫ້ FC ໄດ້ເບິ່ງໄດ້ຊົມເນາະພີ່ນ້ອງ. ມື້ນີ້ກະນ້ອງພອຍກະໄດ້ກຳລັງວ່າຊິໄປເຮືອນເຂີຍນາດີພີ່ນ້ອງ. ພໍດີວ່ານ້ອງພອຍໄດ້ສັ່ງຕຳກັບເອື້ອຍຈ້ອຍເນາະ. ດຽວນ້ອງພອຍກະຊິໄປພຸ້ນ ດຽວລໍຕິດຕາມເບິ່ງວ່າມື້ນີ້ນ້ອງພອຍຊິນຳສະເໜີອີ່ຫຍັງແດ່ເນາະ. ອັນນີ້ກະນ້ອງສາວນ້ອງພອຍ. ສະບາຍດີນ້ອງໃຫຍ່. ມື້ນີ້ເຮົາຊິພາກັນໄປໃສ? ໄປກິນຕຳ. ຊິພາກັນໄປກິນຕຳພີ່ນ້ອງເອີຍ. ດຽວກະລໍຕິດຕາມນຳກັນວ່ານ້ອງພອຍຊິອັບເດດອີ່ຫຍັງແດ່ເນາະ. ວ່າຕອນນີ້ຝົນກະຍັງຕົກຢູ່ ພາກັນໄປບໍ່ໄດ້ຢູ່. ດຽວກະລໍຖ້າຝົນເອື້ອນແລ້ວກະຊິພາກັນໄປພີ່ນ້ອງ. ນີ້ນ້ອງພອຍກະມາຮອດເຮືອນນ້ອງອາລິສາແລ້ວ. ຕອນນີ້ເຂີຍນາດີກຳລັງອອກໄປເອົາຕຳພີ່ນ້ອງ. ຕອນນີ້ເຂີຍນາດີຍັງອອກເອົາໄປຕຳເນາະ. ມື້ນີ້ກະມາລົບກວນເພິ່ນ ພໍດີວ່າຝົນຕົກ ເອື້ອຍຈ້ອຍກະເລີຍເຂົ້າບໍ່ໄດ້ ກະເລີຍໃຊ້ງານເຂີຍນາດີກ່ອນ. ສາເອີຍ ສາ ສະບາຍດີກ່ອນລູກ ສະບາຍດີ. ໂອ້ ຮູ້ຄວາມແທ້. ສະບາຍດີໄວ້ ສະບາຍດີ. ນຸບເດີ. ອັນນີ້ກະນ້ອງສາວຂອງນ້ອງພອຍ ລໍຖ້າກິນຕຳພີ່ນ້ອງ. ມົ້ວເລີຍຕົນພີ່ນ້ອງເອີຍ ເພື່ອຊິໃຫ້ນ້ອງໆໄດ້ກິນ. ຈະເອ ໂອ້ ເຮັດບາບເນາະ. ລົງທຶນຂະໜາດເລີຍ. ປ້າ ປ້າ ຂີ້ຕົມ. ຂອບໃຈເດີ. ຈ້າ ຈ້າ ສະບາຍດີພີ່ນ້ອງ ສະບາຍດີ. ເລີະເທາະງານນີ້ ເພາະວ່າໄປເອົາຕຳໝີ່ໃຫ້ນ້ອງພອຍພີ່ນ້ອງ. ລົງທຶນຂະໜາດເລີຍ. ເພິ່ນຢາກຕຳໝີ່. ລົງທຶນຂະໜາດເລີຍພີ່ນ້ອງ ເພື່ອທີ່ໃຫ້ນ້ອງພອຍໄດ້ກິນຕຳ. ຝົນກະຕົກປຽກເບິດ. ອັນນີ້ກະຕ້ອງຂອບໃຈເຂີຍນາດີເນາະ ທີ່ລົງທຶນອອກໄປເອົາຕຳໃຫ້ນ້ອງພອຍ. ຮັກທັງນີ້ເລີຍເນາະແມ່ຄ້າ. ອັນນີ້ກະຈະເປັນຕຳທີ່ຢູ່ເຮືອນເອື້ອຍຈ້ອຍເນາະ ທີ່ວ່ານ້ອງພອຍອຸດໜູນ ທີ່ວ່າແມ່ຄ້າເຂົ້າໄປສົ່ງບໍ່ໄດ້. ຝົນກະຕົກພີ່ນ້ອງ ຕົກແຮງ. ຫອມແທ້. ບໍ່ ບໍ່ຫອມເດ້. ຮະ ໂອ້ ນີ້ ຕົວເລີຍ ໜ້າຕາສີສັນເປັນຕາແຊບ. ເອົາ ຕອນນີ້ກະຮຽບຮ້ອຍ ສ່ວນເຂີຍນາດີກະຈະປຽກໝົດພີ່ນ້ອງເອີຍ. ບໍ່ໄດ້ກິນພີ່ນ້ອງ ບໍ່ໄດ້ກິນ ແຕ່ວ່າເສຍສະຫຼະໄປເອົາໃຫ້ນ້ອງພອຍ ເພາະວ່າເພິ່ນຢາກກິນຕຳໝີ່ເນາະ. ລົງທຶນຂະໜາດ. ຢູ່ຮ້ານປ້າຈ້ອຍພີ່ນ້ອງ. ແມ່ນ ປ້າຈ້ອຍຕຳ. ໂອ້ ອັນນີ້ກະສະບາຍດີ. ໂອ້ ບໍ່ເຫັນຊ້ຳ. ສະບາຍດີນະແມ່ໝູ. ຕາແພງແທ້. ເພິ່ນກຳລັງເບິ່ງ. ຕອນນີ້ກະລໍຖ້ານ້ອງໃຫຍ່. ໂອ້ ມາແລ້ວ ມາ ມາ. ດຽວນະ ລວມໄໝ? ເຮົາບໍ່ໄດ້ກິນເນາະ ດຽວຊິເຂົ້າໄປປ້ອນເຂົ້າລູກກ່ອນ ໃຫ້ແມ່ນ້ອງອັນສາເອົາມາກິນຕອນນີ້ກ່ອນ. ຕອນນີ້ນ້ອງໃຫຍ່ກະນັ່ງຖ້າແລ້ວພີ່ນ້ອງ. ເຂົາຈະໃຫ້ FC ເຫັນນຳຢູ່ ໃຫ້ພີ່ນ້ອງເຫັນວ່າກິນຫຍັງ ກິນຫຍັງນະ. ມັນກໍວ່າເປັນເຕັກນິກໃນການຖ່າຍຄລິບ ເຂົາບອກຢູ່. ເສຍດາຍ ເບິ່ງ ບໍ່ໄດ້ກິນນຳ. ບໍ່ເຫັນ ບໍ່ເຫັນ ບໍ່ເຫັນ. ບໍ່ຫຼິ້ນນຳບໍ່ ຈັກເປັນອີ່ຫຍັງເນາະ ອັນນີ້ຟັງ ຢາກນຳລູກ ເພິ່ນຫາກໍມາກິນ ແລ້ວກໍໄຫ້ແລ້ວ ບໍ່ຮູ້ເປັນຫຍັງ ມັນຄຽດຢູ່ຫວາ ພາສາປາກໝາກມ່ວງ ໄຫ້ສາວໆ ກິນເນາະ ເສຍດາຍບໍ່ຄືເນາະ ຊອບຄັກແລ້ວກໍມັນ ມັນຢາກຄາບບໍ່ຄືໂຕ ໂຫດຊິ ເອົາກິນແບບແປກໆ ນ້ອງພອຍເອົາໝາກມ່ວງຄຸຍຕີນໄກ່ ເອົາ ລອງເບິ່ງມັນຊິມັນເທົ່າໃດ ມັນບໍ່ໄດ້ສົ້ມເດ້ ບໍ່ໄດ້ສົ້ມ ລອງເບິ່ງ ເຮົາຕ້ອງລອງທຸກຢ່າງ ເຮົາຕ້ອງລອງ ສົ້ມບໍ່ ແມ່ ໝາກມ່ວງມັນເນາະ ມັນກໍຊິໄດ້ລົດຊາດອີກແບບໜຶ່ງ ແຊບ ແມ່ ທີ່ເຮົາບອກ ເຮົາກິນບໍ່ໄດ້ຊື່ໆ ມັນກໍຊິໄດ້ ຂອງແປກ ມັນກໍຊິໄດ້ເມນູແບບລົດຊາດໄປອີກແບບຫັ້ນນະ ມັນກິນໄກ່ ໂອ້ຍ ກິນໄປ ໂອ້ ເຂົາ ຢາກກິນກໍກິນ ມັນກໍມີຫຼາຍຄົນຫຼາຍ ຄອນເທັນ ຄອນເທັນເນາະ ຫຼາຍຄອນເທັນ ແຕ່ລະຄົນກໍບໍ່ຄືກັນ ເຮັດໄປຕາມ ເຂົາເຖິງມັນ ດຽວຊິໃສ່ບານານາ ອັນນີ້ຂ້ອຍນະ ຊື້ນຳນັ້ນກໍກິນຍັງບໍ່ໄດ້ຢູ່ເທື່ອ ເງິນຂ້ອຍອອກ 100,000 ແລ້ວຂ້ອຍເລືອກເສຊວນ ຖ້າຂ້ອຍບໍ່ກິນ ແລ້ວຂ້ອຍບໍ່ໄດ້ເວົ້າຫຍັງ ແລ້ວເວົ້າຂຶ້ນນະ ອີ່ຫຍັງກໍຢ່າ ຂ້ອຍກິນຫຍັງກໍບໍ່ຫຼາຍ ເຫັນແຕ່ຫ່າງໆ ຈ້ອຍເອົາ ເພິ່ນບໍ່ກິນຫຼາຍເນາະ ບໍ່ແມ່ນຢາກກິນຫຼາຍ ນັ້ນເດີ ນ້ອງຂ້ອຍຄືຫຼຸດຫຸ່ນ 61 ໂລ ຫຼຸດຫຸ່ນວ່າ 61 ເອີຍ ຈອນ ເຫຼືອ 61 ຢູ່ເລີຍ ອັນນັ້ນແຫຼະ ເປັນແຊບເປັນສາວກຳລັງຂຶ້ນໃໝ່ເຮັດໃຫ້ສາວ ກິນໜ້ອຍດຽວກໍຕຸ້ຍຄືແມ່ສາວ ຕອນຍັງສາວຢູ່ນັ້ນ ບໍ່ ມັນກິນຫຼາຍ ພໍແຕ່ລູກມັກເນາະ ພໍດຽວນີ້ເດີ ຄືຊິບໍ່ວ່າຊິເຈີນາດີຢູ່ຈ້ະ ເບິ່ງນາງນີ້ ນອນຟັງຢູ່ ແມ່ເວົ້າຫຍັງເນາະ ແມ່ເວົ້າຫຍັງເນາະ ປ້າບໍ່ດີບໍ່ດື້ ເປັນນີ້ກໍດີນະ ເຂົ້າບໍ່ຄື ຕອນນີ້ນ້ອງພອຍກໍກິນໃກ້ຊິເບິດແລ້ວ ບໍ່ໄດ້ໃກ້ແລ້ວເນາະ ຊິເບິດລະ ແຊບກັບນ້ອງໃຫຍ່ ແຊບ ເຊົາລະ ຫຶ ອີ່ມລະ ອີ່ມລະ ອີ່ມແລ້ວ ອີ່ມລະ ເຫຼືອແຄ່ນ້ອງພອຍຄົນດຽວ ເຫຼືອແຕ່ໝາກ ເຫຼືອແຕ່ໝາກພິກເນາະພີ່ນ້ອງເນາະ ນາດີອາສາເປັນມືກ້ອງໃຫ້ນ້ອງພອຍພີ່ນ້ອງເອີຍ ເພາະວ່າຢາກເບິ່ງເພິ່ນກິນແບບໃກ້ໆ ແຕ່ວ່າເສຍດາຍເພິ່ນກິນເບິດກ່ອນພີ່ນ້ອງ ໂອ້ ເຫຼືອຄຳສຸດທ້າຍເອົາ ຄຳສຸດທ້າຍ ຄຳນີ້ຄຳເດັດຂະໜາດ ນີ້ ແຊບ ອະລ່ອຍ ແຊບເນາະ ລອງເອົາໝາກມ່ວງຄີບເບິ່ງດູ ຄຳ ເຮັດໃຫ້ທ່ານຜູ້ຊົມເບິ່ງດູ ແຊບ ອອກມາເປັນຈັ່ງໃດລົດຊາດ? ລົດຊາດນະ ແບບມັນຈະເຂົ້າກັບການ ແມ່ນ ຄັກເນາະ ແມ່ນ ອໍ ມື້ໜ້າຈື່ໄວ້ຊະ ມີຕຳໝີ່ຕ້ອງມີໝາກມ່ວງນຳພີ່ນ້ອງເອີຍ ເພິ່ນວ່າ ອັນນີ້ກໍເປັນໝາກມ່ວງສາຍພັນໝາກໃຫຍ່ພີ່ນ້ອງ ບໍ່ລູກ ບໍ່ຕ້ອງ ເອົາໃໝ່ປະ ຄືນາດີເອົາມາ ກໍເລີຍເອົາມາແບ່ງປັນໃຫ້ນ້ອງພອຍໄດ້ຊິມເນາະ ພໍແລ້ວ ບໍ່ກິນຫຼາຍ. ດຽວຊິອ້ວນບໍ ຫຼືວ່າແນວໃດ? ແມ່ນ. ບໍ່ຈຳໄດ້ ມັນເຜັດໄດ໋ ມັນແມ່ນຂອງ ເສຍດາຍ. ມື້ນີ້ມາແຄ່ສອງຄົນເນາະພີ່ນ້ອງ. ມື້ໜ້າສັ່ງໃໝ່ອີກ. ອຸດໜູນປ້າຈ້ອຍເນາະ ເພາະວ່າເພິ່ນກໍ ຊ່ວງນີ້ເພິ່ນກໍບໍ່ໄດ້ຂາຍເຄື່ອງແລ້ວຫັ້ນນະ. ໂອ້ຍ ໂອ້ຍ ເທີ. ບໍ່ດື້ລູກ ບໍ່ດື້. ເອົາ ມັນບໍ່ໄດ້ດື້ດອກ ຂ້ອຍຜິດ. ມາ ຕອນນີ້ກໍນ້ອງພອຍກໍອີ່ມແລ້ວ. ດຽວສຳລັບຄລິບນີ້ເນາະ ນ້ອງພອຍກໍຂໍຈົບພຽງເທົ່ານີ້ພີ່ນ້ອງ. ດຽວຄລິບໜ້າລໍຕິດຕາມວ່ານ້ອງພອຍຊິພາ FC ມາກິນອີ່ຫຍັງ ມາກິນຂອງແຊບພີ່ນ້ອງ. ດຽວມີອີ່ຫຍັງນ້ອງພອຍກໍຊິອັບເດດໃຫ້ FC ໄດ້ເບິ່ງເນາະ ໄດ້ຊົມ. ດຽວສຳລັບໃນຄລິບນີ້ ຫຼືວ່າໃນຄລິບນີ້ ນ້ອງພອຍຂໍຈົບພຽງເທົ່ານີ້ພີ່ນ້ອງ. ກ່າວຄຳວ່າສະບາຍດີ ສະຫວັດດີຈ້າ ບາຍບາຍ. ຝາກເຂົ້າໄປຕິດຕາມຊ່ອງນ້ອງພອຍ. ບາຍບາຍ. ເດີ ເອົາຈື່ເດີ ຄຳເຮົາ. ບໍ່ເປັນຫຍັງ.